ແກ້ວຫຼັກບ້ານ, ບ້ານປາກມີ້ ໄດ້ສ້າງເສັດແລ້ວໃນວັນທີ 15 ເດືອນ 8 2009. ອັນນີ້ກໍແມ່ນສ້າງໃໝ່ຫັ້ນແຫຼະ, ຈັກຊິເສັດຫຼືບໍ່ເສັດ ກໍແມ່ນເຊັ່ນລູກເຊັ່ນຫຼານຕໍ່ມາກັນ, ຄືວ່າຢາກເຮັດໃໝ່ກໍແມ່ນພາກັນຄົ້ນຄວ້າເຮັດຕໍ່. ໂຕນີ້ແມ່ນໂຕເກົ່າ ໂຕທີ່ຍ້າຍອອກຈາກບ້ານອັນນາທ່ານຊື່ນ. ຄືສະພາບນີ້ແຫຼະ ຄືສະພາບທີ່ເຮົາເຫັນນີ້ແຫຼະ ເກົ່າຫັ້ນນະ. ເຫັນເປັນແນວນັ້ນ ກໍແມ່ນໄດ້ພາກັນເຕົ້າໂຮມກັນໝົດບ້ານນີ້ ໄດ້ພາກັນຍ້າຍອອກມາໄວ້ບ່ອນໃໝ່. ບ່ອນໃໝ່ທີ່ຢູ່ນີ້ກໍແມ່ນຢູ່ບ່ອນສີ່ແຍກບ້ານຕູນາລິນນີ້ແຫຼະ. ໂດຍການເປັນຫຼັກເປັນເຄົ້າຂອງອັນນາ ປະຕູເຈືອງນີ້ ແລ້ວກະການຈັດຕັ້ງບ້ານ, ຄະນະບ້ານ, ນາຍບ້ານ ພ້ອມດ້ວຍພໍ່ແມ່ປະຊາຊົນໝົດບ້ານເຮົານີ້ແຫຼະ ພາກັນສົມທົບທຶນຮອນ ພາກັນມາເຮັດ. ອັນນີ້ນີ້ກະແມ່ນວ່າເພິ່ນກຳລັງວາງແຜນຊິເຮັດ ຊິເອົາໂສ້ໃສ່ຫັ້ນນະ, ເຮັດໃສ່ແນວໃດມັນຊິງາມ ແລ້ວແມ່ນກັນປຶກສາກັນເບິ່ງຫັ້ນນະ. ແບບນີ້ລະງາມ ລະງາມ. ອັນນີ້ລະແມ່ນພໍ່ຕູ້ເຈືອງ ຜູ້ໃສ່ແວ່ນຕານີ້ນະ. ຜູ້ນີ້ນີ້ແມ່ນທ່ານກົດ ຄະນະບ້ານປາກມີ້ ຍຸກອັນນາປີ 2009 ນີ້. ອັນນີ້ມັນ ແລ້ວວັນນີ້ຕອນນີ້ໄປກາເບິ່ງມັນ ດິນຫີນທີ່ວ່າເອົາມາປູນີ້ ນີ້ແມ່ນໄດ້ຮັບການຊ່ວຍເຫຼືອຈາກພວກໂຄງການນ້ຳປະປາ ທີ່ເຂົາເຈົ້າມາເຮັດນ້ຳປະປາໃໝ່ຢູ່ເມືອງເຮົານີ້. ແລ້ວແມ່ນຂໍເຂົາເຈົ້າ ເຂົາເຈົ້າຊ່ວຍເຫຼືອລ້າ ເຮົາກໍແມ່ນວ່າໄດ້ຈ້າງລົດນີ້ມາປັບມາເຄຍໃຫ້ມັນພຽງຫັ້ນ. ຊິເວົ້າແລ້ວກະມີປະຫວັດຄວາມເປັນມາກະຍືດຍາວຢູ່ ຫຼັກບ້ານປາກມີ້ເຮົານີ້ກະໄດ້. ເກົ່າເພິ່ນກະເອີ້ນວ່າຫຼັກບ້ານທຳມະດາ, ດຽວນີ້ກະໄດ້ມາຕື່ມໃສ່ວ່າແກ້ວຫຼັກບ້ານ, ໄດ້ປ່ຽນຊື່ເປັນແກ້ວຫຼັກບ້ານ. ສະໄໝເພິ່ນຍ້າຍມານີ້ແຫຼະ, ຍ້າຍມາຢູ່ບ້ານໂພນນາລິນນີ້ແຫຼະ. ໃຫ້ມີຄວາມໜັກແໜ້ນ, ໃຫ້ມີຄວາມສັກສິດຂຶ້ນຕື່ມ, ໃສ່ຊື່ວ່າແກ້ວຫຼັກບ້ານ. ຈັ່ງຊີ້ແຫຼະ ຄືເຫັນນີ້ແຫຼະ ນີ້ແມ່ນໂຕເກົ່າຫັ້ນນີ້ນະ ຍ້າຍມາປີ 2008 ໂຕນີ້ຍ້າຍມາຕັ້ງຢູ່ນີ້ນະ. ແຕ່ເກົ່າກໍແມ່ນຢູ່ພີ້ແລ້ວ ຢູ່ທາງບ້ານ ຢູ່ບໍລິເວນບ້ານຂອງທ່ານຊື່ນ ຢູ່ຫຼັງບ້ານທ່ານຊື່ນ ຢູ່ໃນບ້ານ ຢູ່ໃນຮົ້ວລະບ້ານເຮົາຫັ້ນ ແຕ່ເກົ່າຫັ້ນນະ ແຕ່ວ່າມັນແຄບ. ຫຼັກບ້ານແຕ່ເກົ່າເຮົາຢູ່ແຕ່ກີ້ນີ້ແມ່ນບ່ອນນີ້ ບ່ອນແດງໆ ບ່ອນຢູ່ຫັ້ນນະ. ຫຼັງຈາກນັ້ນເພິ່ນລະວ່າມັນເປັນເຮືອນເປັນໄຮ່ ເພິ່ນເຮັດຢູ່ໝໍ້ຫ້ອງນ້ຳເຮືອນເພິ່ນ ເພິ່ນລະເລີຍໄດ້ຍ້າຍອອກມາໄວ້ອັນນ່າ ແປະກຳແພງເພິ່ນນີ້ ເປັນຮົ້ວເພິ່ນນີ້ເດ້ ມືເພິ່ນຊີ້ໃສ່ຫັ້ນນະ ເພິ່ນງົນຊີ້ຢູ່ຫັ້ນນະ. ອັນນີ້ເພິ່ນສະວ່າໄດ້ເຮັດນາ ຮ້ານນ້ຳໃສ່ຫັ້ນ ເພິ່ນຂາຍນ້ຳຫວ່າງໜຶ່ງຫັ້ນນະ ຫວ່າງ 7-8 ປີຫຼັງຫັ້ນວ່າຊັ້ນຊະ ກໍເລີຍວ່າໄດ້ສູດໄດ້ຍ້າຍໄດ້ເຊີນເພິ່ນໃຫ້ໄປຢູ່ອັນນ່າ ແຄມກະແຕະແຄມຮົ້ວໝູ່ນັ້ນພຸ້ນ. ສ້າງແລ້ວ ແລ້ວກໍມີຮູບໂສມງາມຄືໃນນີ້ແຫຼະ. ເຮົາຄວນຮັກສົມຮັກສາໄວ້ໃຫ້ມັນສະອາດງາມຕາ ບໍ່ໃຫ້ເປື້ອນເດ້ ເປັນທີ່ເຄົາລົບບູຊາຂອງປະຊາຊົນເຮົາໝົດບ້ານນີ້ແຫຼະ. ອັນນີ້ກໍຕົກມາຮອດມື້ຄືນ ເຮົາກໍໄດ້ສູດກ່ອນ ສູດເພື່ອມອບ ວ່າຊັ້ນຊະ ມອບຫຼັກບ້ານນີ້ໃຫ້ເປັນຂອງບ້ານ ຂອງຫຼວງຂອງບ້ານຫັ້ນ. ຫຼັກບ້ານນີ້ລະແມ່ນທີ່ເຄົາລົບສັກກາລະບູຊາຂອງປະຊາຊົນໝົດບ້ານນີ້ແຫຼະ ໃຫ້ເພິ່ນຮັກສົມຮັກສາຊີວິດອິນຊີ ຕະຫຼອດຮອດຊັບສົມບັດຕ່າງໆຂອງປະຊາຊົນບ້ານປາກມີເຮົານີ້ແຫຼະ. ໂອ້ ບ້ານປາກມີ ມີມາແຕ່ດົນນານ ແມ່ຂອງຫຼັ່ງໄຫຼ ນ້ຳມີໄຫຼມາພົບກັນ ນ້ຳມີແມ່ຂອງ ໄຫຼລ່ອງຮ່ວມສາຍສຳພັນ ເຮັດໃຫ້ບ້ານປາກມີນັ້ນ ນັບວັນຈະເລີນກ້າວໄປ. ຍິ່ງຂວັນຂອງບ້ານ ລູກຫຼານເຄົາລົບບູຊາ ເປັນບ່ອນເພິ່ງພາ ເປັນທີ່ເພິ່ງເຮົາທາງໃຈ. ໂອ້ ແກ້ວຫຼັກບ້ານເຮົານັ້ນເໝືອນດັ່ງດວງໃຈ ປະດັບຮຸ່ງເຮືອງວິໄລ ເປັນມິ່ງຂວັນໃຈທຸກຄົນ. ແກ້ວຫຼັກບ້ານປາກມີລືກັນເຊິ່ງສາ ພະອາຈານລາ ຂຽນແກ່ນສີລາເສກມົນ 1945 ຟັງລົມຫຍຸ້ງຍາກສັບສົນ ມີເຫດປ່ວຍຕາຍວຸ້ນວົນ ທຸກຄົນເພິ່ງບາລະມີ. ຕັ້ງແຕ່ນັ້ນມາ ປະຊາຢູ່ຊຸ່ມກິນເຢັນ ບໍ່ໄດ້ລະເວັ້ນ ຮີດເກົ່າຂອງປະເພນີ. ໃຜຈະຢູ່ໃສ ຮອດຍາມກໍເຂົ້າໃຈດີ ເຖິງເດືອນຫົກລາວທຸກປີ ບຸນແກ້ວຫຼັກບ້ານຂອງເຮົາ. ແກ້ວຫຼັກບ້ານປາກມີລືກັນເຊິ່ງສາ ພະອາຈານລາ ຂຽນແຜ່ນສີລາເສກມົນ 1945 ຟັງລົມຫຍຸ້ງຍາກສັບສົນ ມີເຫດປ່ວຍຕາຍວຸ້ນວົນ ທຸກຄົນເພິ່ງບາລະມີ. ຕັ້ງແຕ່ນັ້ນມາ ປະຊາຢູ່ຊຸ່ມກິນເຢັນ ບໍ່ໄດ້ລະເວັ້ນ ຮີດເກົ່າຂອງປະເພນີ. ໃຜຈະຢູ່ໃສ ຮອດຍາມກໍເຂົ້າໃຈດີ ເຖິງເດືອນຫົກລາວທຸກປີ ບຸນແກ້ວຫຼັກບ້ານຂອງເຮົາ. ລິສັດທານຈະສຳລັກສະນະທີ່ໃຫ້ເປັນສອງປະການ ຄືໃຫ້ໂດຍອະນຸເຄາະ ຄືໃຫ້ແກ່ຜູ້ມີຖານະຕ່ຳຕ້ອຍກວ່າ ດ້ວຍໃຈເມດຕາກະລຸນາ. ອ້າວ ຮອດພິທີຕັກບາດແລ້ວບັດນີ້. ຜູ້ນຳໜ້າພາທາງມື້ນີ້ລະແມ່ນທ່ານເຈົ້າເມືອງ ທ່ານປະສິດ ບົວລະດີ ໃຫ້ກຽດມາຮ່ວມນີ້ກໍໄດ້. ຕໍ່ມາລະແມ່ນພໍ່ຕູ້ເຈືອງ ທອງສະຫວັນ ກະອາຈານດ່ວນ ດວງມາລາ ພະນັກງານບຳນານຢູ່ເມືອງເຮົານີ້ແຫຼະ ກະຕາມກັນມາລະແມ່ນບັນດາປະຊາຊົນພີ່ນ້ອງບ້ານເຮົານີ້ແຫຼະ. ເລີ່ມໃສ່ກັນມາຕາມກັນມາ. ບ້ານໜຶ່ງນັ້ນຊື່ບ້ານປາກມີ ອຸດົມດີມາແຕ່ໃດໆ ມີທົ່ງນາປ່າດົງກວ້າງໃຫຍ່ ທຳມະຊາດສົດຊື່ນວິໄລ ພູຜາທາຍງາມສະຫງ່າລາວັນ. ແກ້ງຄົດຄູຈຶ່ງຄຶ່ງດັງແດງ ໄດ້ກໍ່ແປງມານານແສນນານ ທິວສອງຝັ່ງດັ່ງແດນວິມານ ເສີມຄວາມງາມບ້ານປາກມີນັ້ນ ໝາກຄຳຫວານເລົ່ານຳກັນລືຊາ. ຫາດຊາຍຂອງ ແສງທອງຄ້ອຍຄ່ຳ ບ່າວສາວງາມລົງຫຼິ້ນທາລາ ລອຍຫຼິ້ນນ້ຳເຢັນຊື່ນກາຍາ ຟອງຟາດຟົງຍວກຍູ້ໄປມາ ໝູ່ນາວາຂຶ້ນລ່ອງຊວນກັນ. ຂໍເຊີນທ່ານທ່ຽວຢາມປາກມີ ສຸກຫຼືດີປີໃໝ່ສົງການ ບຸນພະເວດຄຶກຄື້ນລືກັນ ບຸນຊ່ວງເຮືອຟົດຟື້ນເນືອງນັນ ງານດອງນັ້ນສຸກສັນແທ້ເອີຍ. ຫາດຊາຍຂອງ ແສງທອງຄ້ອຍຄ່ຳ ບ່າວສາວງາມລົງຫຼິ້ນທາລາ ລອຍຫຼິ້ນນ້ຳເຢັນຊື່ນກາຍາ ຟອງຟາດຟົງຍວກຍູ້ໄປມາ ໝູ່ນາວາຂຶ້ນລ່ອງຊວນກັນ. ຂໍເຊີນທ່ານທ່ຽວຢາມປາກມີ ສຸກຫຼືດີປີໃໝ່ສົງການ ບຸນພະເວດຄຶກຄື້ນລືກັນ ບຸນຊ່ວງເຮືອຟົດຟື້ນເນືອງນັນ.